ສະບາຍດີ ແລະ ສະຫວັດດີທຸກຄົນຄັບ. ມື້ນີ້ເຮົາກໍຊິມາເຮັດກ້ອຍປາກິນແຊບໆນະຄັບທຸກຄົນ. ມື້ນີ້ເຮົາກໍໄດ້ປາມາແຕ່ຕະຫຼາດ ຄິດຢາກກິນກ້ອຍ ກໍເລີຍຊິໄປເອົາມາເຮັດກິນກ້ອຍກິນເນາະ. ຫຼັງຈາກນັ້ນເຮົາກໍມາເອົາເນື້ອອອກຈາກໜັງມັນເນາະ ເພື່ອເຮົາຊິໄດ້ເນື້ອປາແຊບໆ. ປາເຮົາຊື້ມາຕະຫຼາດມັນກໍຊິຄ່ອນຂ້າງທີ່ຊິສົດນະທຸກຄົນ ເອົາໜັງຍາກຂະໜາດ. ຂະໜາດເປັນປາສົດ ຄັນແຊ່ຕູ້ເຢັນໄວ້ນີ້ຄືຊິເອົາຍາກກວ່ານີ້ອີກ. ບອກໄດ້ເລີຍວ່າຄ່ອນຂ້າງທີ່ຊິເອົາເນື້ອຍາກເນາະທຸກຄົນ. ຖ້າຜູ້ໃດທີ່ເອົາສັນປາບໍ່ເປັນນີ້ກໍຖືວ່າຍາກເຕີບເນາະ. ຫຼັງຈາກທີ່ເຮົາເອົາໜັງອອກຮຽບຮ້ອຍເບິດແລ້ວ ເຮົາກໍມາແບ່ງເປັນຕອນບາງໆເນາະ ເພື່ອເຮົາຊິໄດ້ຫັ່ນໃຫ້ມັນເປັນຕອນນ້ອຍໆ ເວລາເຮົາເຮັດກິນມັນຈັ່ງຊິແບບບໍ່ຕອນໃຫຍ່. ຫັ່ນໃຫ້ມັນນ້ອຍໆເດີທຸກຄົນເດີ. ຫຼັງຈາກທີ່ເຮົາຫັ່ນເນື້ອປາເປັນທີ່ຮຽບຮ້ອຍແລ້ວ ເຮົາກໍຊິຕຽມມາສັບໂຕປາເລີຍ ເພື່ອຊິໃສ່. ຫຼັງຈາກນັ້ນເຮົາກໍມາລ້າງຜັກ ນີ້ກໍຄືຜັກກະເລົານະທຸກຄົນ. ຜັກກະເລົາກິນກັບຫຍັງກໍແຊບ ກັບກ້ອຍກໍແຊບເນາະທຸກຄົນ. ເພິ່ນວ່າຜັກກະເລົາກິນກັບຫຍັງກໍແຊບ ລອງໄປກິນກັບນ້ຳຫວານກໍຄືຊິແຊບຄືກັນເນາະ. ຂ້ອຍວ່າບໍ່ແຊບດອກ ມັນກໍຄ່ອນຂ້າງຊິຂົມ. ຫຼັງຈາກທີ່ເຮົາລໍໝໍ້ຕົ້ມ ເຮົາກໍມາລ້າງຜັກໄວ້ເນາະທຸກຄົນ. ນີ້ກໍມີບັກຖົ່ວພູ ມີບັກແຕງ ຜັກກາດແກ້ວ ຜັກຫອມຫໍ່. ທຸກຄົນ ຂ້ອຍມີເລື່ອງຊິເວົ້າໃຫ້ຟັງ. ຂ້ອຍໄປຊື້ຜັກຫອມຫໍ່ມາ ຜັກຫອມຫໍ່ບໍ່ມີຍອດທຸກຄົນ. ຈັກຍອດຫາຍໄປໃສເບິດ ເຂົາເດັດ ຫຼືວ່າອີ່ຫຍັງບໍ່ນີ້. ຜັກຫອມຫໍ່ບໍ່ມີຍອດ ເຫຼືອແຕ່ເຄິ່ງກ້ານ. ເບິ່ງແມ້ທຸກຄົນ ຍອດຈັກຫາຍໄປໃສເບິດ. ຂ້ອຍໄປຊື້ມາ ກຳລັງມາເດັດ ຈຶ່ງມາເຫັນວ່າ ຜັກຫອມຫໍ່ກູບໍ່ມີຍອດວ່າຊັ້ນ.